ເອົາເນາະ ກ່ອນອື່ນກະກາບສະບາຍດີເນາະເພື່ອນໆ. ທາງມື້ນີ້ເຮົາຊິມາເບິ່ງແຕ່ລະມື້ວ່າເຮົາມາແລ້ວເຮົາຕ້ອງໄດ້ເຮັດຫຍັງ ເຮັດຫຍັງແດ່ເນາະ ໃນແຕ່ລະຕອນເຊົ້າຫັ້ນນະ. ເອົາເນາະ ກ່ອນຊິໄປຮັບຊົມຮັບຟັງ ກະຝາກກົດໄລ ກົດແຊ ກົດຕິດຕາມທາງຊ່ອງລູກຊາຍດຽວຫຳຂຽວກວ່າໝູ່ໄວ້ໃນອ້ອມອົກອ້ອມໃຈແດ່ເດີ. ເປັນຊ່ອງນ້ອຍໆ ຫາກະເປີດໃໝ່ເນາະ ບໍ່ທັນມີໃຜຕິດຕາມຫຼາຍ. ເອົາເນາະ ເລີ່ມກັນເລີຍເນາະ. ກ່ອນເຮົາຕື່ນມາຕອນເຊົ້າ ເຮົາກະຕ້ອງໄດ້ເຂົ້າຄົວມາກ່ອນເນາະ ເຂົ້າຄົວມາເພື່ອວ່າມາກະກຽມເຄື່ອງທີ່ວ່າຊິຕ້ອງຈຳເປັນຕ້ອງໄດ້ໃຊ້ພາຍໃນມື້ນີ້ເນາະ. ເຮົາກໍຊິມາຫັ່ນຫົວຫອມໄວ້ເນາະ ຫັ່ນຫອມ ຫັ່ນອີ່ຫຍັງຕ່າງໆແຫຼະເນາະ ເພາະວ່າຊິເອົາໄວ້ໃສ່ປະເພດລາບ ປະເພດກ້ອຍ ພວກນີ້ແຫຼະເນາະ ລາບເປັດບໍ ລາບໝູບໍ ລາບໄກ່ຊີ້ນະ ກ້ອຍເນື້ອບໍ ຫຼາຍໆຢ່າງ ກ້ອຍ ລວມທັງກ້ອຍຖະຫຼອກ ລາບຖະຫຼອກ ລາບທະເລເນາະ ຫຼາຍຢ່າງ ເຮົາຕຽມໄວ້ພໍປະມານ ຊອຍໄວ້ ຊອຍໄວ້ແລ້ວກະ ເຮົາກະຊິເອົາມາໃສ່ຖົງໄວ້ ແລ້ວກະຊິໃສ່ຖົງ ແລ້ວກະເອົາໄປໃສ່ຕູ້ເຢັນໄວ້ເນາະ ເພື່ອວ່າເກັບຄວາມເຢັນໄວ້ດີເນາະ ເພາະວ່າຫອມແດງນີ້ມັນຊິເປັນຫອມທີ່ວ່າບອບບາງເນາະ ທີ່ວ່າບູດງ່າຍເນາະ ເປັນເສຍງ່າຍ ວ່າຊັ້ນໄປເນາະ. ເອົາໄປໃສ່ຕູ້ເຢັນໄວ້ ເກັບໄວ້ໃນອຸນຫະພູມທີ່ດີເນາະ ທີ່ເຢັນ. ຖ້າວ່າເອົາໄວ້ທາງນອກນີ້ບໍ່ດົນເນາະ ບໍ່ເກີນ ອາກາດຮ້ອນແດ່ກໍປະມານຊົ່ວໂມງໜຶ່ງ 2 ຊົ່ວໂມງກໍຢາກເສຍແລ້ວເນາະ ຫອມແດງນີ້ ຫອມແດງບໍ ຫອມບົ່ວບໍ ພວກນີ້ລະຊິແມ່ນຊິເສຍໄວເນາະ. ເຮົາກໍເລີຍໃຊ້ວິທີທີ່ວ່າໃສ່ຖົງໄວ້ ແລ້ວຈັ່ງເອົາມາໃຊ້ເນາະ ເພາະວ່າໂຕນີ້ຊິຮັກສາຄວາມເສຍຂອງມັນໄວ້ໄດ້ດົນ. ແລ້ວກໍຊິມີຕົ້ນຫອມນີ້ ທີ່ເຮົາກຳລັງຫັ່ນຢູ່ໃນວິດີໂອເນາະ ຕົ້ນຫອມ ແລ້ວກໍຜັກຊີ ໃບເລື່ອຍ ພວກນີ້ເຮົາຊິຫັ່ນໄວ້ ແລ້ວກໍຊິປະສົມກັນໄວ້ເລີຍ. ອັນນີ້ຄືຜັກຊີໃບເລື່ອຍເນາະ ຫັ່ນໄວ້ ຫັ່ນໄວ້ ຊິກະກຽມໄວ້ເບິດທຸກຢ່າງເລີຍເນາະ ເພື່ອວ່າເວລາອໍເດີມາເນາະ ມື້ນີ້ຄືເປັນມື້ທີ່ວ່າວັນເສົາວັນທິດນະ ລູກຄ້າຊິຫຼາຍເນາະ ທາງຮ້ານເຮົາລະຊິຫຼາຍໜ້ອຍໜຶ່ງ. ນີ້ກະຄືເຮົາຫັ່ນນີ້ ຜັກຊີໃບເລື່ອຍ ເຮົາກະຊິປະສົມກັບຕົ້ນຫອມເລີຍ ຜັກບົ່ວບ້ານເຮົາຫັ້ນນະ ຫັ່ນໄວ້ ຫັ່ນໄວ້ ກະກຽມໄວ້ ແລ້ວກະໃສ່ຖົງໃຜຖົງມັນເນາະ. ຜັກຊີໃບເລື່ອຍກັບຕົ້ນຫອມນີ້ປະສົມກັນເລີຍ ສ່ວນວ່າຫອມແດງນີ້ເຮົາຊິຫັ່ນໄວ້ຕ່າງຫາກເນາະ. ຫັ່ນໄວ້ ຫັ່ນໄວ້ຕ່າງຫາກ ແລ້ວກະເອົາໄປໃສ່ຕູ້ເຢັນໄວ້ ຄືວ່າ